ເດ້ພີ່ນ້ອງ ຫອຍທີ່ດີມງົມມາໄດ້ນະ ໄດ້ຈານໜຶ່ງນະພີ່ນ້ອງ ຊິມາຕົ້ມແລ້ວບັດນີ້ ງົມຄາດຽວໄດ້ຈານໜຶ່ງ ຊິມາຕົ້ມໄດ້ບັດທີນີ້. ໂລ ສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີ ທັກທາຍ FC ເກົ່າ FC ໃໝ່ເບິດສູ່ຜູ້ສູ່ຄົນແຫຼະທຸກຄົນ. ມື້ນີ້ກະດີມກະຢູ່ທົ່ງໄຮ່ທົ່ງນາແໝ ບັນຍາກາດທົ່ງໄຮ່ທົ່ງນາຄືເກົ່ານະທຸກຄົນ ນາດີມເອງ. ມື້ນີ້ດີມຊິມາກິນເຂົ້າຢູ່ຖຽງນາຄືເກົ່າເນາະ ແກງເຫັດປວກເນາະພີ່ນ້ອງ ເຮັດເມນູແກງເຫັດປວກ. ມື້ນີ້ເຂົ້ານະພີ່ນ້ອງ ໂອ້ ເຂົ້າງາມໆນະມື້ນີ້ ແຖວຖະໜົນ. ໂອ້ ບັນຍາກາດແຮງ ກະເຂົ້າກັບອັນແກງເຫັດປວກນະພີ່ນ້ອງ ແກງເຫັດປວກນະ ນາງແມ່ຫາໄວ້ໃຫ້ນະແມ່ ນີ້ ແມ່ ເຫັດປວກນະ ແມ່ ເຫັດປວກນະເຈົ້າຫາໄວ້ແຕ່ຕອນໃດ? ເຫັດປວກນະຫາໄວ້ຕັ້ງແຕ່ເດືອນນັ້ນນະເນາະ ນາງແມ່ ເຮັດໃສ່ຖົງໄວ້ນີ້ພີ່ນ້ອງ ໄວ້ໃຫ້ດີມ ປະມານຫ້າຫົກຖົງນີ້ແຫຼະ. ໄດ້ ອັນນີ້ເອົາມາແກງ ຍັງເຫຼືອຖົງສຸດທ້າຍ ວ່າຊິເຮັດຄລິບໃຫ້ພີ່ນ້ອງເບິ່ງເນາະ. ນີ້ດີມກະໃສ່ໝາກພິກລົງໄປແລ້ວທຸກຄົນ ຊິປຸງແລ້ວເນາະ ໃສ່ແປ້ງນົວລົງໄປ ແລ້ວກະປາແດກເດີພີ່ນ້ອງ ໃສ່ປາແດກ ຖ້າສົ້ມໝາກຂາມເນາະ ເພາະຍັງໄປເອົາສົ້ມໝາກຂາມຢູ່ເນາະ ໃສ່ປາແດກລົງໄປ ປາແດກແບບບ້ານໆເຮົາ ປາແດກກະ ໃສ່ຫຼາຍມັນເຄັມເດ້ລູກ ປາແດກ ດຽວຈັ່ງເຕີມເກືອທີຫຼັງນະທຸກຄົນ. ຜັກອີ່ຕູ ຫຼືວ່າຜັກນາງຕູເນາະ ຜັກນາງຕູ ຫຼືວ່າໃບແມງລັກ ຖ້າຝັ່ງໄທເອີ້ນກັນພີ່ນ້ອງ. ດຽວດີມຊິເອົານ້ຳມາໃສ່ໜ້ອຍໜຶ່ງ. ໂອ້ຍ ແມ່ນ້ຳ ນ້ຳກະຖືມາແຕ່ບ້ານພຸ້ນ ໃສ່ນ້ຳໜ້ອຍໜຶ່ງ ເພາະວ່ານ້ຳເຫັດມັນຈະຍັງຈະອອກຢູ່ແລ້ວພີ່ນ້ອງ. ຈາກນັ້ນດີມກະຊິນຳມາແກງເດີພີ່ນ້ອງ ກຳລັງແກງນີ້ເນາະ ຖ້າສົ້ມໝາກຂາມນີ້ ແກງກະໃສ່ຟືນທຳມະຊາດເຮົານີ້ແຫຼະ ໃສ່ຄຽງ ນີ້ພີ່ນ້ອງ ແກງເຫັດປວກ ລະວັງມືຊະ ນ້ຳມັນເປັນໄຂ່ ກຳລັງຊິແກງເຫັດພີ່ນ້ອງເອີຍ ນີ້ ໝໍ້ກຳລັງຊິພົດລະ ໝໍ້ກຳລັງພົດ ໝໍ້ກຳລັງ ຂາດແຕ່ສົ້ມເນາະ ຖ້າສົ້ມແລ້ວກະໃສ່ອັນນັ້ນ ຂີ້ຕົມໃນຕີນເຮົາກະເດ້ ແບບທຳມະຊາດລ້ວນທຸກຄົນ ແບບຣຽວໆນະ. ທ້ອງຮ້ອງແລ້ວພີ່ນ້ອງ ຢາກກິນເຂົ້າແລ້ວ. ຈັກໂມງແລ້ວຕອນນີ້? ລຸຍຕະຫຼອດ 11 ໂມງແລ້ວ. ດີມກະໃສ່ສົ້ມໝາກຂາມກັບຜັກອີ່ຕູລົງໄປເລີຍນະພີ່ນ້ອງ ນີ້ ວ້າວ ກິ່ນຫອມໂຊຍມາພີ່ນ້ອງ. ເສັດ ອົວ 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 ເມື່ອຍນະ ສຸກແລ້ວເດ້ພີ່ນ້ອງ ແລ້ວກະດີມຊິຖອກໃສ່ຖ້ວຍ ຊິຕົ້ມເຫັດຕໍ່ນະບັດນີ້ ຕົ້ມເຫັດ ຕົ້ມຫອຍ ຕົ້ມຫອຍ ແກງເຫັດແລ້ວແຫຼະ ແກງໃສ່ຜັກອີ່ຕູຫອມໆ ພີ່ນ້ອງ ພໍດີເຕັມຖ້ວຍເລີຍ ນີ້ ແມ່ເຫັນເນາະ ໂອ້ ແຊບ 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 ແຊບ. ພຸ້ນນະທຸກຄົນ ບັນຍາກາດອ້ອມໆຮອບ ອັນນັ້ນຫຼັກເສົາໄຟຟ້າແຮງສູງຢູ່ປຸ ອັນນີ້ໜອງຮ່ອງນາ ຫົວຖຽງດີເອງເນາະ ອ້ອມຮອບໄປດ້ວຍຕົ້ນບິກນະທຸກຄົນ ຢູ່ບ້ານເອີ້ນຕົ້ນບິກ ບໍ່ຮູ້ວ່າຢູ່ຝັ່ງໄທເອີ້ນຢູຄາບໍ່ ຫຼືອີ່ຫຍັງນະ. ລົມເຢັນວອຍໆ ໃຈຄົນຄອຍວ້າເວ ລົມເຢັນວອຍໆ ອັນນີ້ກໍຕົ້ນແກ່ນະ ອັນນີ້ເຂົ້ານາດີເອງເນາະ ກຳລັງເລີ່ມຖອກພວງແລ້ວ ເຫັນບໍ່ພີ່ນ້ອງ ພຸ້ນນາງພອຍ ໄປເບິ່ງເຂົ້ານາເພິ່ນ ໄປເບິ່ງເຂົ້າເພິ່ນຕາຍ. ນາງແມ່ຢູ່ເທິງຖຽງ ກຳລັງ ຖຽງກະເຫັນຮອດເດືອນຮອດດາວເດ້ພີ່ນ້ອງ ເຫັນເນາະ ຫັນມາທີ່ທາງນັ້ນກະເຂົ້າຂຽວ ນັ້ນກະຄືໝໍ້ຕົ້ມຫອຍ ໃກ້ຊິສຸກແລ້ວທຸກຄົນ. ມາເດີພີ່ນ້ອງ ເມນູນະ ຕົ້ມຫອຍ ຕົ້ມຫອຍ ແລ້ວກະແກງເຫັດປວກ ແລ້ວກະແຈ່ວປາແດກນະທຸກຄົນ ມາເດີ ແຊບໆເດີພີ່ນ້ອງ ກິນເຂົ້ານຳກັນເດີ ຢູ່ທົ່ງໄຮ່ທົ່ງນາຄືເກົ່າເນາະ ໄມ້ຈີບ. ມາເດີທຸກຄົນ ກິນເຂົ້າເດີ ບັດທີນີ້ນະ ແກງເຫັດປວກນີ້ ມີແຕ່ໃສ່ສົ້ມດຳໝົດເນາະ ກິນແກງເຫັດປວກກັບຕົ້ມຫອຍທຸກຄົນ ກິນຢູ່ໄຮ່ຢູ່ນາເນາະ ວ້າວ ມາເດີ ອັນນີ້ກະແຈ່ວປາແດກທຸກຄົນ ແຈ່ວປາແດກນີ້ ມາເດີທຸກຄົນ ແກງກັບໝາກກະຖິນ ຕຣິນຕຣິນ ກິນອ່ອນນະຈ້ຳ ກິນອ່ອນ ແຈ່ວປາແດກ ຈ້ຳແຈ່ວປາແດກ ແຊບໆ ໂອ້ ເຂົ້າກັນອຳລຳ ມາເດີ ມາເດີທຸກຄົນ ເຫັດປວກກະນາງແມ່ໃສ່ຖົງໄວ້ໃຫ້ແຕ່ເຫິງແລ້ວເນາະ ຕັ້ງແຕ່ຕອນມັນອອກ ແຊບເນາະ ໃຫ້ແກງມາແລ້ວໃສ່ກໍຍັງແຊບ ນ້ຳຍັງຈອກ ນ້ຳຈອກເລີຍ ຢາກ ເພາະວ່າເຮົາຈະເອົາໄປປີ້ງ ພີ່ນ້ອງ ເຂົ້າເດີ ເຂົ້າເດີ ກິນເຂົ້ານຳຜູ້ເຖົ້າເດີ ກິນເຂົ້າ ຫິວແຮງເນາະ ເຮັດແຈ່ວຄືກູເຫັນຕຳແຈ່ວປີ້ງ ກາຍໄປແດງນີ້ ເອົາແບບ ເອົາແບບເກັບໄປແລ້ວ ນັ້ນມັນແຈ່ວຊີຟູດຢູ່ໃນຂວດນ້ອຍ ຂວດນ້ອຍບໍ່ ຂວດນ້ອຍ ເອົາມາເຂົານີ້ລະ ເອົາມາ ນັ້ນເສຍຈົນດຳ ເປັນໃໝ່ໆ ຈິ້ມຫອຍເລີຍ ມີຕຳຫຸ່ງເນາະ ຫາມີຕຳຫຸ່ງ ເອົາຕຳຫຸ່ງ ໂອ້ໂຫ ຫອຍໃຫຍ່ພີ່ນ້ອງ ຫອຍໃຫຍ່ ນີ້ ມື້ນີ້ໂຊນໜ້າຜາຄືເກົ່າ ອູ້ ນະ ອອກມາທັງພວງ ກະດອຍເພິ່ນ ໃຫຍ່ສົມຊື່ແຮງເລີຍ ແມ່ຊິກິນໄດ້ບໍ່ ຂີ້ມັນ ເຊີຣີບໍ່ຈ້ະ ແມ່ນວ່າເຊີຣີຫຼືຫອຍປັງ ຫອຍປັງ ຫອຍເຊີຣີກັບ ຫອຍເຊີຣີນີ້ມັນ ເນຍ ມັນຕ່າງປະເທດ ຫອຍເຊີຣີເນາະພີ່ນ້ອງ ຫອຍເຊີຣີ ເວົ້າພາສາ ແມ່ນຄືຫອຍເຊີຣີ ເຫັດປວກໜັກ ເຫັດປວກດອກໃຫຍ່ເຮີ້ຍ ມີທັງໄຂ່ເນາະ ຫອຍເນາະ ເຮີ້ຍ ປູກເທື່ອກໍມັນໜ້ອຍຄ່ະ ໂອ້ ກຳລັງເພນເນາະ ບາງຊິມກຳລັງຕິດຂອງເພນ ແມ່ນບໍ່ ໄດ້ຍິນ ເຂົາເຈົ້າໄດ້ຍິນ ໄດ້ຍິນ ທຸກຄົນໄດ້ຍິນບໍ່ ສຽງຕີຂອງເພນ ຕຶ້ງໆ ອັນນີ້ນະ ອັນນີ້ລູກມັນ ຫອຍຂີ້ກະຕ່າຍທຸກຄົນ ໂອ້ ເຫັດປວກມັນ ເອົາ ປວກໃຫຍ່ ເຫັດປວກດົງນີ້ ເຫັດປວກດົງ ແຕ່ວ່າມັນອອກ ມັນຈະອອກໃຫຍ່ເນາະ ແຊບເນາະ ໂອ້ ບັນຍາກາດເຂົ້າທ່າເລີຍ ລົມພັດວິງວິງ ກິນທ້ອງຮ້ອງໄວ້ນຳ ກິນເຂົ້າທ້ອງຮ້ອງໄປນຳ ມື ກອງ ມືກອງມີແຕ່ລຸຍເນາະ ເພາະວ່າຕອນເຊົ້າໄດ້ກິນເຂົ້າໜ້ອຍດຽວ ຫາວະ ຕອນອີ່ແມ່ຕຶກ ເຮົາລະຮ້ອງຫາກົບວ່າ ເຮົາວ່າເປັນຫຍັງແທ້ຖືກປາ ໄປບໍ່ທັນນະ. ຫຼາຍແຮງເລີຍ. ຕຳເຂົ້າແຊບ ແມ່ວ່າ ເນາະ. ຍໍຂຶ້ນນະ ໂອ້ ເຮົາໄປຖ່າຍບໍ່ທັນນະ. ຖືວ່າ ສຳລັບຄລິບນີ້ດີມກໍຝາກໄວ້ສ່ຳນີ້ເດີທຸກຄົນ. ຖ້າມັກກໍຝາກເປັນກຳລັງໃຈໃຫ້ດີມເດີ ຝາກກົດໄລກົດແຊ ກົດຕິດຕາມຊ່ອງດີມເດີ. ຂອບຄຸນທຸກກຳລັງໃຈທີ່ມີໃຫ້ດີມສະເໝີມາເນາະທຸກຄົນ. ຈັ່ງໃດກໍຢູ່ກັນໄປດົນໆເດີ. ພົບກັນໃໝ່ຄລິບໜ້າ. ສະບາຍດີແມ່ ສະບາຍດີ ບາຍ.